ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຈະໄດ້ໄຂຂຶ້ນຢ່າງເປັນທາງການຂອງອົງການພຸດທະສາສະໜາສຳພັນລາວ ໃນລະຫວ່າງວັນທີ 23 ຫາ 24 ທັນວາ 2025 ທີ່ຈະມາເຖິງນີ້. ພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານປະຈຳການ, ຫົວໜ້າຫ້ອງການບໍລິຫານສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖະແຫຼງຂ່າວໃນຕອນບ່າຍວັນທີ 17 ທັນວານີ້ ກ່ຽວກັບການດຳເນີນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນລາວ ທີ່ຈະໄຂຂຶ້ນໃນລະຫວ່າງວັນທີ 23 ຫາ 24 ທັນວາ 2025. ກອງປະຊຸມຄັ້ງນີ້ມີຄວາມສຳຄັນຢ່າງຍິ່ງໃນການປະເມີນຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 8 ໃນໄລຍະ 5 ປີຜ່ານມາ ແລະ ກຳນົດທິດທາງແຜນການວຽກງານ ແລະ ຍຸດທະສາດໃໝ່ ເພື່ອສືບຕໍ່ເສີມສ້າງຄວາມເຂັ້ມແຂງໃຫ້ແກ່ກິດຈະການທາງພຸດທະສາສະໜາຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນ 5 ປີຕໍ່ໜ້າ ໃຫ້ມີຄວາມເຂັ້ມແຂງໜັກແໜ້ນທາງດ້ານກົງຈັກການຈັດຕັ້ງ, ແບບແຜນວິທີການເຮັດວຽກ ໃຫ້ຖືກຕ້ອງສອດຄ່ອງກັບຫຼັກສິນທຳຄຳສອນ, ທຳມະນູນສົງລາວ, ມະຕິຄຳສັ່ງ, ແນວທາງນະໂຍບາຍ, ດຳລັດ, ກົດໝາຍ ແລະ ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍສົມທົບກັບບັນດາກະຊວງ, ອົງການພຸດທະສາສະໜາສຳພັນລາວນະຄອນຫຼວງ, ເມືອງ ແລະ ອຳນາດການປົກຄອງທີ່ກ່ຽວຂ້ອງ. ເນື້ອໃນທີ່ສຳຄັນຈະໄດ້ນຳມາພິຈາລະນາໃນກອງປະຊຸມໃນຄັ້ງນີ້ ປະກອບມີ ໜຶ່ງ ບົດລາຍງານຜົນສຳເລັດຂອງການຈັດຕັ້ງປະຕິບັດມະຕິຄະນະສົງສູນກາງ ອພສ ສະໄໝທີ 8 ແລະກະທິດທາງແຜນການວຽກງານໃນການພັດທະນາອົງການພຸດທະສາສະໜາໃນ ສປປ ລາວ ສະໄໝທີ 9 2026 ຫາ 2030. ພ້ອມດຽວກັນນັ້ນກໍໄດ້ຮັບຟັງການໂອ້ລົມຈາກກົມການເມືອງສູນກາງພັກ ຕໍ່ວຽກງານພຸດທະສາສະໜາ ແລະ ການປະກອບຄຳຄິດເຫັນຈາກສູນກາງແນວລາວສ້າງຊາດ ແລະ ຄຳຄິດເຫັນຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຄຳຄິດເຫັນຂອງກະຊວງສຶກສາທິການ ແລະ ກິລາ, ຄຳຄິດເຫັນຂອງກະຊວງວັດທະນະທຳ ແລະ ທ່ອງທ່ຽວ. ໃນກອງປະຊຸມໃນຄັ້ງນີ້ຂອງຄະນະສົງ ຄາດວ່າຈະມີຜູ້ເຂົ້າຮ່ວມໂດຍປະມານຕັ້ງໄວ້ແມ່ນ 1000, ຕອນນີ້ແມ່ນມີຜູ້ສະເໜີເຂົ້າຮ່ວມແລ້ວ ມີບັດຈຳນວນຢູ່ 1270 ອົງທ່ານ. ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນອົງການຈັດຕັ້ງສູນກາງທີ່ເປັນຕົວແທນໃຫ້ແກ່ພະສົງ ແລະ ສາສະນິກະຊົນລາວທົ່ວປະເທດ, ມີພາລະບົດບາດໃນການນຳພາ, ຈັດຕັ້ງ ແລະ ຄຸ້ມຄອງກິດຈະການທາງພຸດທະສາສະໜາ ໃຫ້ສອດຄ່ອງກັບທຳມະນູນສົງລາວ ແລະ ກົດໝາຍຂອງລັດ, ລວມທັງການເຕົ້າໂຮມຄວາມສາມັກຄີຂອງພຸດທະສາສະນິກະຊົນ ແລະ ປະຊາຊົນລາວບັນດາເຜົ່າ ແລະ ການພົວພັນສາກົນກ່ຽວກັບສາສະໜາ ຕາມຂອບເຂດຄວາມຮັບຜິດຊອບຂອງຕົນ.